ມື້ວານນີ້ເນາະ ໝາກເຫັບຍັກຕົກນະ ຕົກໃສ່ໜອງປາ ໜ່ວຍບັກໃຫຍ່ເວີຍ. ເວລາມັນຕົກລົງມາເນາະ ມັນມີນ້ຳໜັກຫຼາຍເດ້ ຕົກລົງມາໃສ່ນ້ຳຫັ້ນນະ ຕົກລົງໄປແລ້ວບາດນີ້ນ້ຳມັນກະເດັນຂຶ້ນມາເນາະ ຄືແບບມັນມີຮູຫັ້ນນະ ແບບມັນເປັນອັນ ນ້ຳມັນຟົງຂຶ້ນຫັ້ນນະ. ດີແຕ່ຕົວປາເນາະ ອັນບໍ່ຕາຍຫັ້ນນະ ປາມັນລອຍໃນພື້ນນ້ຳນີ້ເນາະ ເວລາໝາກເຫັບຕົກລົງມານີ້ ໝາກເຫັບບັກໃຫຍ່ໆ ສ່ຳມັນໝໍ້ການ້ອຍກໍຍັງມີເນາະ. ຕົກລົງມາແລ້ວບາດນີ້ ນ້ຳມັນດັນອັນແຮງຂອງໝາກເຫັບມັນໄວ້ເນາະ ແລ້ວມັນຈຶ່ງອັນບໍ່ໄປຖືກຕົວປານະ ເພາະວ່າມັນຕົກມາໄລຍະໄກເນາະ ຕົກລົງມາບາດນີ້ ເພາະວ່າຕົກຖືກນ້ຳຫັ້ນນະ ແບບອັນແຮງອັນພະລັງງານນ້ຳມັນສາມາດມັນດັນອັນລູກໝາກເຫັບ ອັນນ້ຳໜັກຂອງມັນຫັ້ນນະ. ແລ້ວບາດນີ້ປາມັນລອຍຢູ່ໃຕ້ພື້ນນ້ຳເນາະ ບາງໂຕມັນກໍຈະຟູຂຶ້ນ ແຕ່ວ່າບາງໂຕມັນກໍອາດຈະຖືກບາດເຈັບ ບາງໂຕມັນກໍ ມັນອາດຈະບໍ່ຖືກບາດເຈັບເນາະ ເພາະວ່າມັນດຳ ມັນລອຍຢູ່ໃນນ້ຳເລິກເລີຍເນາະ ມັນກໍຈະບໍ່ມີບັນຫາ ເພາະວ່າເວລາລູກໝາກເຫັບມັນຕົກລົງມາເນາະ ເພາະວ່າຕົກໃສ່ນ້ຳແລ້ວ ມີແຕ່ວ່າມັນຈະຟຸງຂຶ້ນນ້ຳມັນ ແລ້ວມັນສະທ້ອນຄືນຫັ້ນນະ ແຕ່ວ່ານ້ຳໜັກມັນກໍຈະເບົາບາງລົງໄປ ແລ້ວມັນອາດຈະບໍ່ໄປກະທົບອັນຝູງປາຈຳນວນຫຼາຍເນາະ ຢູ່ອັນຕາມອັນແມ່ນ້ຳລຳເຊບໍ ຫຼືວ່າເປັນນ້ຳງື່ມຫຍັງກໍແລ້ວແຕ່ເນາະ ວ່ານ້ຳມັນເລິກ ແລ້ວບາດນີ້ປາລະມັນຢູ່ພື້ນດິນເດ້ ມັນກໍຈະບໍ່ມີຜົນກະທົບຕໍ່ປາສ່ວນຫຼາຍນະ ຖ້າວ່າມັນບໍ່ລອຍຢູ່ເທິງຫັ້ນນະ ເພາະວ່ານ້ຳນີ້ມັນສາມາດອັນຮອງຮັບອັນນ້ຳໜັກຂອງໝາກເຫັບຫັ້ນນະໄດ້ນະ ສ່ວນໜຶ່ງຫັ້ນນະ. ແຕ່ວ່າຕົວຢ່າງວ່າມັນຕົກລົງມາເນາະ ມັນຕົກລົງມາມັນກໍແບບອັນນ້ຳຫັ້ນນະ ມັນດັນຂຶ້ນເດ້ ມັນດັນຂຶ້ນແລ້ວມັນເຮັດໃຫ້ນ້ຳໜັກມັນເບົາບາງລົງໄປບາດນີ້ ແລ້ວກໍປາຈຳນວນຫຼາຍກໍຈະບໍ່ເປັນອັນຕະລາຍອັນນີ້ນະ. ເພາະວ່າຄັນມັນລອຍຢູ່ອັນລະດັບນ້ຳຕື້ນໆເນາະ ບາງເທື່ອມັນກໍຈະຕົກຖືກປານີ້ອັນນັ້ນ ບາງເທື່ອມັນກໍອາດຈະມີບັນຫາຕົວນີ້ນະ. ໂອ້ ເບິ່ງອັນມື້ວານນີ້ເນາະ ໝາກເຫັບມັນຕົກລົງໜອງສະ ຫຼືວ່າຕາມອັນນ້ຳງື່ມອີ່ຫຍັງຫັ້ນນະ ມັນຕົກລົງມາ ປາໂທ້ ປານນ້ຳພຸເລີຍນະ ກໍມັນແຮງຫັ້ນນະ ອັນນ້ຳໃສໆເນາະ ໝາກເຫັບໜ່ວຍໃຫຍ່ເດ້. ໂອເຄ ຝາກກົດໄລກົດແຊ.